ຫຼາຍຄົນມັກຕັ້ງຄຳຖາມວ່າ ເປັນຫຍັງຄ່າໄຟຄືແພງແທ້? ຈາກຄຳຖາມນີ້, ຫຼາຍຄົນຄົງຄິດບໍ່ເຖິງວ່າ ໄຟຟ້າທີ່ໃຊ້ທຸກມື້ນີ້ ມັນຄືການເດີນທາງອັນຍາວໄກຂອງພະລັງງານໄຟຟ້າ ທີ່ຜ່ານຂັ້ນຕອນການແປງຈາກໄຟຟ້າແຮງສູງ ເປັນໄຟຟ້າແຮງກາງ, ໄຟຟ້າແຮງຕ່ຳ ແລະ ສຸດທ້າຍປາຍທາງຄືການຊົມໃຊ້. ການພັດທະນາແຫຼ່ງຜະລິດໄຟຟ້າຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນແຜນພັດທະນາພະລັງງານຂອງລັດຖະບານ ເພື່ອສະໜອງໄຟຟ້າສຳລັບພາກທີ່ຢູ່ອາໄສ, ການສຶກສາ, ສາທາລະນະສຸກ, ການຜະລິດເປັນສິນຄ້າ, ອຸດສາຫະກຳ, ກະສິກຳ ແລະ ທຸກຂົງເຂດພັດທະນາທີ່ມີຄວາມຕ້ອງການນຳໃຊ້ໄຟຟ້າ. ແລ້ວພະລັງງານໄຟຟ້າທີ່ພວກເຮົາໃຊ້ມາຈາກໃສ? ພະລັງງານໄຟຟ້າເດີນທາງມາຮອດພວກເຮົາໄດ້ແນວໃດ? ນ້ຳເປັນແຫຼ່ງຜະລິດພະລັງງານໄຟຟ້າທີ່ມາຈາກທຳມະຊາດ, ແຕ່ການລົງທຶນກໍ່ສ້າງເຂື່ອນ ບໍ່ວ່າຈະນ້ອຍຫຼືໃຫຍ່, ໝາຍເຖິງການລົງທຶນອັນມະຫາສານທີ່ເກີດຈາກປັດໄຈຕ່າງໆ, ເງື່ອນໄຂທາງດ້ານເສດຖະກິດສັງຄົມ, ເງື່ອນໄຂທາງດ້ານສິ່ງແວດລ້ອມ, ການບຸກເບີກ, ການຈັດສັນຍົກຍ້າຍ, ການອອກແບບໂຄງສ້າງທີ່ມີຄວາມແຂງແຮງ, ສາມາດຮອງຮັບແຮງດັນອັນມະຫາສານຂອງນ້ຳ, ສາມາດທົນທານກັບສະພາບການປ່ຽນແປງທາງທໍລະນີວິທະຍາ ແລະ ເງື່ອນໄຂອື່ນໆ. ເຊິ່ງການກໍ່ສ້າງເຂື່ອນແຕ່ລະແຫ່ງຈະໃຊ້ເວລາປະມານ 5 ປີ, ມີອາຍຸສຳປະທານປະມານ 30 ປີ. ຍ້ອນການພັດທະນາແຫຼ່ງຜະລິດໄຟຟ້າຕ້ອງໃຊ້ງົບປະມານອັນມະຫາສານ, ເຮັດໃຫ້ລັດຖະບານມີນະໂຍບາຍເປີດກວ້າງຕໍ່ນັກລົງທຶນທັງພາຍໃນ ແລະ ຕ່າງປະເທດເຂົ້າມາລົງທຶນຕາມຍຸດທະສາດພັດທະນາພະລັງງານ. ດັ່ງນັ້ນ, ໂຄງການກໍ່ສ້າງ ແລະ ພັດທະນາພະລັງງານໄຟຟ້າຢູ່ປະເທດເຮົາສ່ວນໃຫຍ່ ຈຶ່ງເປັນການລົງທຶນຂອງພາກເອກະຊົນ ແລະ ນັກລົງທຶນຈາກຕ່າງປະເທດ. ສ່ວນລັດວິສາຫະກິດໄຟຟ້າລາວ ເປັນຝ່າຍຊື້ໄຟຟ້າຈາກແຫຼ່ງຜະລິດ ແລ້ວລົງທຶນກໍ່ສ້າງລະບົບສາຍສົ່ງ ເພື່ອນຳເອົາໄຟຟ້າອອກຈາກປະຕູເຂື່ອນ ສະໜອງໃຫ້ການຊົມໃຊ້ທົ່ວປະເທດ. ແຕ່ກວ່າຈະເຖິງຂັ້ນຕອນການຊົມໃຊ້ ມັນຄືການເດີນທາງອັນຍາວໄກຂອງໄຟຟ້າ. ໄຟຟ້າທີ່ສະໜອງໃຫ້ແກ່ການຊົມໃຊ້ໃນປະເທດເກືອບທັງໝົດ ເປັນການຊື້ພະລັງງານໄຟຟ້າຈາກຜູ້ຜະລິດຫຼາຍແຫຼ່ງຂອງລັດວິສາຫະກິດໄຟຟ້າລາວ ຄື ບໍລິສັດເອກະຊົນຜູ້ຜະລິດໄຟຟ້າຂາຍເພື່ອສົ່ງອອກຕ່າງປະເທດ, ບໍລິສັດເອກະຊົນຜູ້ຜະລິດໄຟຟ້າເພື່ອຂາຍພາຍໃນປະເທດ ແລະ ບໍລິສັດເອກະຊົນຜູ້ຜະລິດໄຟຟ້າຂະໜາດນ້ອຍທີ່ຜະລິດໄຟຟ້າຂາຍພາຍໃນປະເທດ. ຈາກແຫຼ່ງຜະລິດໄຟຟ້າ, ລັດວິສາຫະກິດໄຟຟ້າລາວໄດ້ລົງທຶນກໍ່ສ້າງລະບົບສາຍສົ່ງໄຟຟ້າແຮງສູງ ເພື່ອຮັບເອົາພະລັງງານໄຟຟ້າທີ່ຊື້ຈາກປະຕູເຂື່ອນ ຜ່ານລະບົບສາຍສົ່ງໄຟຟ້າແຮງສູງ, ສົ່ງເຂົ້າສະຖານີໄຟຟ້າ ຜ່ານລະບົບໝໍ້ແປງ ອອກໄປຫາໝໍ້ນັບໄຟ ແລະ ສົ່ງເຖິງຜູ້ຊົມໃຊ້. ປັດຈຸບັນ, ລັດວິສາຫະກິດໄຟຟ້າລາວຊື້ໄຟຟ້າຈາກແຫຼ່ງຜະລິດທັງໝົດ 89 ແຫ່ງ, ມີກຳລັງຕິດຕັ້ງທັງໝົດ 4,537 ເມກາວັດ. ໃນນີ້ເປັນແຫຼ່ງຜະລິດໄຟຟ້າຂອງລັດວິສາຫະກິດໄຟຟ້າລາວ, ເຊິ່ງເປັນເຂື່ອນຂະໜາດນ້ອຍຫ້າແຫ່ງ, ມີກຳລັງຕິດຕັ້ງ 16.95 ເມກາວັດ. ໝາຍຄວາມວ່າ ລັດວິສາຫະກິດໄຟຟ້າລາວຕ້ອງໄດ້ຊື້ໄຟຈາກແຫຼ່ງຜະລິດຕ່າງໆຫຼາຍກວ່າ 97 ສ່ວນຮ້ອຍ. ໃນກໍລະນີເກີດໄພແຫ້ງແລ້ງ, ເຂື່ອນບໍ່ສາມາດຜະລິດໄຟຟ້າໄດ້, ລັດວິສາຫະກິດໄຟຟ້າລາວຕ້ອງໄດ້ຊື້ໄຟຟ້າຈາກຕ່າງປະເທດ ເພື່ອໃຫ້ພຽງພໍກັບຄວາມຕ້ອງການພາຍໃນປະເທດ. ຈາກປະຕູເຂື່ອນ, ພະລັງງານໄຟຟ້າຕ້ອງເດີນທາງດ້ວຍລະບົບສາຍສົ່ງໄຟຟ້າແຮງສູງ ເພື່ອເຂົ້າສູ່ຂັ້ນຕອນການແປງພະລັງງານໄຟຟ້າຈາກໂວນເປັນກິໂລໂວນ ກ່ອນຈະເຂົ້າສູ່ສະຖານີເພື່ອປັບແຮງດັນຈາກໄຟຟ້າແຮງດັນສູງເປັນໄຟຟ້າແຮງດັນກາງ ແລະ ເປັນໄຟຟ້າແຮງດັນຕ່ຳ ເພື່ອໃຫ້ເໝາະກັບການຊົມໃຊ້ໂດຍຜ່ານໝໍ້ແປງໄຟຟ້າສົ່ງເຂົ້າຫາໝໍ້ດັບໄຟ ກ່ອນຈະສະໜອງໄຟຟ້າໃຫ້ແກ່ການຊົມໃຊ້. ເພື່ອບໍລິຫານຈັດການພະລັງງານໄຟຟ້າທີ່ມາຈາກແຫຼ່ງຜະລິດ, ສູນບັນຊາລະບົບໄຟຟ້າຈະເຮັດໜ້າທີ່ 24 ຊົ່ວໂມງ ໃນການຄວບຄຸມລະບົບຢູ່ສະຖານີໄຟຟ້າ 75 ແຫ່ງທົ່ວປະເທດ, ເຊິ່ງແຕ່ລະສູນຈະຮັບຜິດຊອບໃນການບໍລິຫານຈັດການພະລັງງານໄຟຟ້າ, ພ້ອມທັງສົ່ງພະລັງງານໄຟຟ້າໃຫ້ກັບຝ່າຍຈຳໜ່າຍ ເພື່ອສະໜອງໃຫ້ກັບຜູ້ຊົມໃຊ້. ເນື່ອງຈາກຜູ້ໃຊ້ໄຟຟ້າຕັ້ງບ້ານເຮືອນແບບກະແຈກກະຈາຍທົ່ວປະເທດ, ລັດວິສາຫະກິດໄຟຟ້າລາວໄດ້ລົງທຶນຢ່າງມະຫາສານເຂົ້າໃນການກໍ່ສ້າງລະບົບສາຍສົ່ງໄປທົ່ວປະເທດ, ລວມເຖິງການກໍ່ສ້າງລະບົບສາຍສົ່ງໄຟຟ້າຫາເຂດຊົນນະບົດທີ່ຢູ່ຫ່າງໄກ, ມີບໍ່ພໍເທົ່າໃດຫຼັງຄາເຮືອນ, ເພື່ອຂະຫຍາຍຕາໜ່າງໄຟຟ້າໃຫ້ທຸກຄົນທົ່ວປະເທດ, ບໍ່ວ່າຈະຢູ່ໃນຕົວເມືອງ ຫຼື ຢູ່ເຂດຊົນນະບົດຫ່າງໄກສອກຫຼີກ ໄດ້ໃຊ້ປະໂຫຍດຈາກໄຟຟ້າເຂົ້າໃນການດຳລົງຊີວິດ ແລະ ການຜະລິດ. ການບຳລຸງຮັກສາ, ການບໍລິການ ແລະ ການສ້ອມແປງ ເປັນຂອດໜຶ່ງທີ່ລັດວິສາຫະກິດໄຟຟ້າລາວໄດ້ປັບປຸງໃຫ້ມີຄຸນນະພາບ ເພື່ອຮັບປະກັນບໍ່ໃຫ້ມີປາກົດການເຄື່ອງຈັກ, ໝໍ້ແປງ, ໝໍ້ນັບໄຟ ຫຼື ອຸປະກອນຕ່າງໆເກີດຄວາມເສຍຫາຍ, ຫຼີກລ່ຽງເຫດການໄຟຕົກ, ໄຟມອດ ທີ່ອາດຈະເກີດຈາກກໍລະນີຕ່າງໆ, ລວມທັງຄວາມເສຍຫາຍທີ່ອາດຈະເກີດຈາກໄພພິບັດທາງທຳມະຊາດ, ໂດຍມີ 19 ສາຂາ ແລະ 152 ສູນບໍລິການຂອງລັດວິສາຫະກິດໄຟຟ້າລາວຮັບຜິດຊອບ. ໄຟຟ້າລາວ ສະບາຍດີ, ຍິນດີໃຫ້ບໍລິການເຈົ້າ. ສູນບໍລິການສາຍດ່ວນໄຟຟ້າລາວ 1199 ເປັນສູນຮັບແຈ້ງເຫດສຸກເສີນ ແລະ ໃຫ້ຄຳແນະນຳຕ່າງໆ ກ່ຽວກັບບັນຫາທີ່ເກີດຈາກໄຟຟ້າ, ເຊິ່ງປັດຈຸບັນມີ 30 ຄູ່ສາຍ, ພ້ອມທັງກະຈາຍໄປ 17 ແຂວງທົ່ວປະເທດ. EDL Application ເປັນການພັດທະນາປ່ອງບໍລິການເທິງມືຖືທັງໃນລະບົບ Android ແລະ iOS ເພື່ອໃຫ້ຜູ້ໃຊ້ໄຟຟ້າສາມາດເຂົ້າເຖິງການບໍລິການໄດ້ງ່າຍຂຶ້ນ. ຊື້ໄຟຟ້າຈາກແຫຼ່ງຜະລິດໄຟຟ້າ, ການກໍ່ສ້າງລະບົບສາຍສົ່ງ, ການກໍ່ສ້າງສະຖານີໄຟຟ້າ, ການບຳລຸງຮັກສາ, ການບໍລິການ, ທັງໝົດນີ້ກໍເພື່ອຮັບປະກັນການສະໜອງພະລັງງານໄຟຟ້າໃຫ້ທຸກຄົນໄດ້ຊົມໃຊ້, ແຕ່ກໍເປັນຕົ້ນທຶນທີ່ລັດວິສາຫະກິດໄຟຟ້າລາວຕ້ອງຮັບຜິດຊອບ ແລະ ເປັນພື້ນຖານໃນການຄິດໄລ່ຄ່າໄຟຟ້າ. ໄລຍະຜ່ານມາ, ການຄິດໄລ່ລາຄາໄຟຟ້າຍັງບໍ່ທັນມີການກຳນົດໂຄງສ້າງທີ່ແນ່ນອນ, ເນື່ອງຈາກລັດຖະບານອີງໃສ່ສະພາບເສດຖະກິດສັງຄົມແຕ່ລະໄລຍະ ແລ້ວກຳນົດລາຄາໄຟຟ້າຕາມຂໍ້ມູນລາຍຮັບສະເລ່ຍຂອງປະຊາຊົນ, ເຮັດໃຫ້ການກຳນົດລາຄາໄຟຟ້າມີລັກສະນະເກື້ອກູນ. ດ້ວຍເຫດນີ້, ເຮັດໃຫ້ລັດວິສາຫະກິດໄຟຟ້າລາວຈຳເປັນຕ້ອງແບກຫາບພາລະຕົ້ນທຶນ ແລະ ພາລະໜີ້ສິນແກ່ຍາວ, ເພາະການຄິດໄລ່ລາຄາຊົມໃຊ້ໄຟຟ້າກັບມູນຄ່າການລົງທຶນບໍ່ສົມດຸນກັນ. ດ້ວຍສະຖານະພາບໃນປັດຈຸບັນ, ລັດວິສາຫະກິດໄຟຟ້າລາວຄືຜູ້ຊື້ພະລັງງານໄຟຟ້າ, ລົງທຶນພັດທະນາລະບົບສາຍສົ່ງ, ລະບົບຈຳໜ່າຍ ແລະ ການບຳລຸງຮັກສາ, ຮັບປະກັນການສະໜອງ ແລະ ການຊົມໃຊ້ຢ່າງພຽງພໍ. ສະນັ້ນ, ການກຳນົດລາຄາໄຟຟ້າໃຫ້ເໝາະສົມກັບຕົ້ນທຶນຕົວຈິງ, ລັດວິສາຫະກິດໄຟຟ້າລາວໄດ້ສະໜອງຂໍ້ມູນ ແລະ ປຶກສາຫາລືກັບກະຊວງພະລັງງານ ແລະ ບໍ່ແຮ່ ບົນພື້ນຖານການຄິດໄລ່ຄື ຕົ້ນທຶນຊື້ໄຟຟ້າຈາກເຂື່ອນ, ການກໍ່ສ້າງລະບົບສາຍສົ່ງໄຟຟ້າແຮງສູງ, ລະບົບສາຍສົ່ງໄຟຟ້າແຮງກາງ, ລະບົບສາຍສົ່ງໄຟຟ້າແຮງຕ່ຳ, ການກໍ່ສ້າງສະຖານີໄຟຟ້າ, ໝໍ້ແປງໄຟຟ້າແຮງສູງ, ໝໍ້ແປງໄຟຟ້າແຮງກາງ, ໝໍ້ນັບໄຟ, ການບຳລຸງຮັກສາ, ການບໍລິຫານຈັດການພະລັງງານຈາກແຫຼ່ງຜະລິດພະລັງງານໄຟຟ້າແຫ່ງຕ່າງໆ, ລວມເຖິງການຄຸ້ມຄອງບໍລິຫານຈັດການ ແລ້ວນຳສະເໜີໃຫ້ລັດຖະບານພິຈາລະນາ. ທັງໝົດນີ້ເປັນການສ້າງຄວາມເຂົ້າໃຈເຖິງຄວາມເປັນຈິງໃນການດຳເນີນທຸລະກິດຂອງລັດວິສາຫະກິດໄຟຟ້າລາວ ຕໍ່ການລົງທຶນອັນມະຫາສານ ເພື່ອສະໜອງໄຟຟ້າໃຫ້ພຽງພໍ, ມີຄວາມປອດໄພໃນການຊົມໃຊ້, ຮັບປະກັນການບໍລິການທີ່ມີຄຸນນະພາບ ແລະ ຊົມໃຊ້ຢ່າງມີປະສິດທິຜົນ, ເຮັດສຳເລັດສອງໜ້າທີ່ການເມືອງສຳຄັນຄື ສະໜອງໄຟຟ້າໃຫ້ທຸກຄົນໄດ້ຊົມໃຊ້ ແລະ ຮັບປະກັນການດຳເນີນທຸລະກິດທີ່ມີປະສິດທິຜົນ, ເດີນໜ້າໄປດ້ວຍບາດກ້າວໃໝ່ທີ່ໝັ້ນຄົງ, ພ້ອມກັບການພັດທະນາເສດຖະກິດສັງຄົມຂອງປະເທດ.